ສະບາຍດີ ສະບາຍດີຕອນສວຍທຸກຄົນ ສະບາຍດີໝູ່ເພື່ອນທຸກຄົນ ສະບາຍດີໝົດທຸກຄົນເດີ້ ທັງບໍ່ແມ່ນໝູ່ເພື່ອນ ແລ້ວກະທັງແມ່ນທັງບໍ່ແມ່ນ ກິນເຂົ້າສວຍທຸກຄົນ. ມື້ນີ້ກໍຍັງແມ່ນຕຳໝາກຫຸ່ງຄືເກົ່າເນາະ ແມ່ນຫຍັງລະວ່າສອງສາມມື້ມານີ້ຄິດຢາກ ຢາກອີ່ຫຼີ ຢາກຕຳໝາກຫຸ່ງ ສອງມື້ຊ້ອນລະກິນຕຳໝາກຫຸ່ງ ກໍມີຕົ້ມໄຂ່ ກຸ້ງ ກຸ້ງໜ້ອຍໜຶ່ງ ໃສ່ເນາະ ກໍມີຜັກ ຜັກກາດຂາວ ແລ້ວກໍຜັກກາດອັນຂຽວໆນີ້ ກິນນຳກັນ. ອັນນີ້ມີໄຂ່ ໃສ່ໄມ້ຖູ່ມື້ນີ້ນະ. ຢາກອັນໃດເຮົາກໍກິນອັນນັ້ນແຫຼະເນາະ. ປົກກະຕິຂ້ອຍເປັນຄົນທີ່ວ່າບໍ່ມັກກິນຕຳໝາກຫຸ່ງປານໃດ. ແຕ່ວ່າອັນນີ້ມັນຢາກ ກໍເລີຍຈັດໄປສອງມື້ເລີຍ. ກໍຊິມີກຸ້ງ ກຸ້ງນີ້ຂ້ອຍໜຶ້ງເອົາ. ຂ້ອຍໜຶ້ງ ຄືວ່າຂ້ອຍບໍ່ໄດ້ແກະເປືອກເນາະ ກໍເອົາມາເລີຍ. ມີຜັກກາດຂາວ ຜັກກາດຂາວນີ້ກໍຊິມີລວກ ແລ້ວກໍເຫ່ຍໄປເນາະ ຜັກ ແຊບ ແຊບຄືເກົ່າ. ມີລວກແລ້ວກໍມີດິບ ມີສົດ ກິນສົດກໍແຊບ. ກິນມື້ນີ້ແລ້ວກໍຄືອີກຫຼາຍມື້ຈັ່ງຊິກິນນະ ຕຳບັກຫຸ່ງ ກິນທຸກມື້ຫຼາຍບໍ່ດີເດ້. ຄົນດົນກິນຄ່ອຍແຊບ. ໄຂ່ຕົ້ມ. ໄຂ່ເຫຼືອງບໍ່ມີ ໄຂ່ເຫຼືອງເອົາອອກໃຫ້ເຈົ້າສອງຕົວນັ້ນກິນລະ. ອົາໄປໜຶ້ງ. ນົວ ນົວດີ. ໄວ້ຂ້າງໆ ນີ້ນະ. ບໍ່ເຜັດປານໃດ ແຕ່ມັນເຜັດໜ້ອຍດຽວ ເຮົາກິນເຜັດບໍ່ໄດ້. ຊົງຜົມ ເຈີກັນຄລິບໜ້າເດີທຸກຄົນ ຢ່າຟ້າວເບື່ອກັນເດີ. ກິນຕໍ່ກັນເດີ ບາຍບາຍ.